ມື້ນີ້ເຮົາຈະມາຕອນກິ່ງໝາກເດື່ອຝຣັ່ງ. ກິ່ງໝາກເດື່ອຝຣັ່ງແມ່ນຕອນງ່າຍເນາະ, ອອກຮາກພາຍໃນ 20 ມື້ກໍແມ່ນຕັດຊຳໄດ້ແລ້ວ. ອຸປະກອນທີ່ຈະກຽມຈະມີແປງສຳລັບທາຢາເລັ່ງຮາກ, ເຊືອກເຄເບິນໄທ, ເຊືອກຟາງ, ໄມ້ທູ່, ມີດເຂົ້າ, ຕຸ້ມຂີ້ໝາກພ້າວສຳເລັດຮູບເນາະ. ເຮົາແຊ່ນ້ຳໄວ້ແລ້ວ ເພື່ອໃຫ້ມັນອົມນ້ຳເນາະ. ຕົວນີ້ເຮົາບໍ່ໄດ້ເຮັດຕຸ້ມໃຫຍ່ຕຸ້ມນ້ອຍພໍດີ. ແລ້ວກໍຢາເລັ່ງຮາກ ຖ້າບໍ່ມີກໍໃຊ້ M150 ຫຼືບໍ່ມີກໍບໍ່ໃຊ້ກໍໄດ້ ບໍ່ເປັນຫຍັງເນາະ, ອອກຮາກຄືກັນ. ຖົງມື, ການຕອນກິ່ງໝາກເດື່ອຝຣັ່ງຕ້ອງມີຖົງມືເນາະ, ຢາງມັນຈະກັດມື. ເຮົາມາເລີ່ມກັນເລີຍເນາະ, ເຮົາຈະມາເລືອກກິ່ງໝາກເດື່ອຝຣັ່ງທີ່ມີຂະໜາດພໍດີ ທີ່ເປັນສີນ້ຳຕານປະມານແບບນີ້ເນາະ. ເຮົາກໍຈະປາດໃຕ້ຂໍ້ຕາເນາະ, ປາດເປັນສອງແຜ, ທັງແຜທາງລຸ່ມກັບແຜທາງເທິງ. ໄອ້ທີ່ຢາງຂາວໆນະ ມັນຈະກັດ, ມັນຈະເຂົ້າເລັບມືແລ້ວພາໃຫ້ເຈັບເນາະ. ສະນັ້ນເຮົາຄວນໃສ່ຖົງມື. ເຮົາກໍຈະປາດໂຕທາງກາງນີ້ອອກເນາະ, ແລ້ວກໍລອກເປືອກຂອງຕົ້ນໄມ້ນີ້ເນາະອອກ. ລອກອອກໃຫ້ໝົດເລີຍເນາະ, ບໍ່ໃຫ້ເຫຼືອເນາະ. ຖ້າມັນເຫຼືອ ມັນກໍຈະຍັງ, ມັນກໍຈະເນື້ອເຍື່ອ ມັນກໍຈະມາຫຸ້ມຕິດກັນ. ອັນນີ້ເຮົາຈະມາຂູດເນາະ, ຂູດເນື້ອເຍື່ອ. ຖ້າເຮົາບໍ່ຂູດນະ ໂອກາດທີ່ວ່າມັນຈະຕໍ່ມາຫາກັນ ມັນກໍຈະມີຫຼາຍ. ເຮົາກໍມາຂີດແຜທາງດ້ານເທິງ ເພື່ອໃຫ້ມັນຮາກອອກ, ເພື່ອໃຫ້ກະຕຸ້ນການອອກຮາກໄວຂຶ້ນ. ຖ້າກິ່ງໃຫຍ່ເນາະ ເຮົາກໍຈະຂີດປະມານສີ່, ຕອນນີ້ກິ່ງເຮົາບໍ່ໃຫຍ່ ເຮົາຂີດປະມານສາມກໍພໍແລ້ວ, ຮາກມັນຈະອອກລະຫວ່າງທາງຂ້າງທີ່ເຮົາຂີດເນາະ. ຈາກນັ້ນເຮົາຈະໃຊ້ນ້ຳຢາເລັ່ງຮາກມາທາບໍລິເວນແຜເພື່ອກະຕຸ້ນການອອກຮາກ. ບໍ່ມີກໍບໍ່ເປັນຫຍັງເດີ ອອກຮາກຄືກັນ, ແຕ່ວ່າມີນ້ຳຢາເລັ່ງຮາກຈະອອກໄວກວ່າໜ້ອຍໜຶ່ງ. ການທາກໍໃຊ້ທາແຕ່ທາງເທິງເນາະ, ບໍ່ຈຳເປັນຕ້ອງທາທາງລຸ່ມ ເພາະວ່າທາງລຸ່ມຮາກມັນບໍ່ອອກຢູ່ແລ້ວ, ມັນຈະອອກແຕ່ທາງສ່ວນເທິງ. ເຮົາກໍຈະເອົາໄມ້ທູ່ມາມັດໃສ່ ເພາະວ່າງ່າໝາກເດື່ອຝຣັ່ງຄ່ອນຂ້າງອ່ອນ, ຢ້ານເວລາລົມພັດມາມັນຈະຫັກ. ກໍຈະມັດເຊືອກທາງດ້ານເທິງ ທາງດ້ານລຸ່ມ ແບບນີ້ເນາະ. ຫຼັງຈາກນັ້ນກໍຈະເອົາຂີ້ໝາກພ້າວ, ຕຸ້ມຂີ້ໝາກພ້າວສຳເລັດຮູບທີ່ເຮົາເຮັດໄວ້ແລ້ວເນາະ, ມາຜ່າເຄິ່ງ, ຜ່າມາໄດ້ທາງກາງເນາະ. ຜ່າເຂົ້າໄປໃນໜ້ອຍໜຶ່ງ, ແຜ່ອອກມາ ໃຊ້ທາງກົ້ນຂອງຖົງຕຸ້ມຂີ້ໝາກພ້າວເນາະ ປິ່ນຂຶ້ນທາງດ້ານເທິງ ເພາະວ່າມັນຈະມີພື້ນທີ່ວ່າງສຳລັບລັອກໃສ່ກັບກິ່ງໝາກເດື່ອຝຣັ່ງພໍດີ. ພະຍາຍາມໃຫ້ຖືກຫຸ້ມແຜທີ່ເຮົາຂີດໃຫ້ໄດ້ຫຼາຍທີ່ສຸດເນາະ, ແລ້ວກໍບີບ ບີບໃຫ້ແໜ້ນ, ມືໜຶ່ງປະຄອງໄວ້ ແລ້ວກໍເອົາເຄເບິນໄທຮັດ. ຄ່ອຍໆດຶງເນາະ. ຫຼັງຈາກມັດທັງສອງເສັດແລ້ວ ເຮົາກໍຈະດຶງແຮງໆເນາະ, ດຶງລັອກເພື່ອບໍ່ໃຫ້ຕຸ້ມມັນເໜັງ. ຖ້າຕຸ້ມມັນເໜັງເນາະ ເວລາຮາກມັນອອກ ຖ້າມັນເໜັງ ຈະເຮັດໃຫ້ຮາກມັນຂາດ ແລ້ວການຕອນກິ່ງໝາກເດື່ອຝຣັ່ງຈະບໍ່ໄດ້. ຕອນນີ້ເຮົາບີບຮາກອອກໜ້ອຍໜຶ່ງ, ຍາມຝົນນ້ຳມັນຄ່ອນຂ້າງຈະຫຼາຍ. ຖ້າທ່ານໃດມີຕົ້ນໄມ້ ຫຼືວ່າກິ່ງໝາກເດື່ອຝຣັ່ງເນາະ, ຕົ້ນໝາກເດື່ອຝຣັ່ງຢູ່ບ້ານ ກໍລອງຂະຫຍາຍພັນເບິ່ງເນາະ. ການເບິ່ງຕົ້ນໝາກເດື່ອຝຣັ່ງແມ່ນຕອນງ່າຍເນາະ, 20 ມື້ນີ້ມັນ 10 ປາຍມື້ນີ້ມັນອອກຮາກແລ້ວ, 20 ມື້ກໍແມ່ນສາມາດຕັດຊຳໄດ້ເລີຍ. ລອງເຮັດເບິ່ງ ເຮົາຈະໄດ້ປະຢັດຕົ້ນທຶນໃນການຊື້ເນາະ, ເພາະວ່າກິ່ງໝາກເດື່ອຝຣັ່ງກໍຄ່ອນຂ້າງແພງ. ສຳລັບພັນອິຣາກີແມ່ນ 20 ມື້ນະ, ສ່ວນພັນອື່ນນີ້ແມ່ນຈະດົນໜ້ອຍໜຶ່ງ. ຕອນກິ່ງໝາກເດື່ອຝຣັ່ງແມ່ນມັນບໍ່ຍາກເນາະ, ມັນຈະງ່າຍກວ່າໝູ່ເລີຍ. ຖ້າເຮົາຕອນກິ່ງໝາກເດື່ອຝຣັ່ງໄດ້ ເຮົາມີກຳລັງໃຈ ເຮົາດີໃຈແລ້ວເນາະ, ເຮົາກໍສາມາດຕອນກິ່ງອັນອື່ນໄດ້. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ ກົດໄລກົດແຊໃຫ້ພວກເຮົາແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໄປ. ຫຼັງຈາກແລ້ວແລ້ວເນາະ ເຮົາກໍຈະເອົາໄມ້ມາດາມໄວ້ ເພາະວ່າຢ້ານລົມພັດມາມັນຫັກ. ອັນນີ້ການໄດ້ 20 ມື້ແລ້ວເນາະ, ໃກ້ຊິໄດ້ຕັດແລ້ວ, ໂຕນີ້ຊິຕັດມື້ນີ້ແຫຼະ. ແລ້ວໂຕນີ້ເນາະ ເວລາເຮົາລ້າງຮາກອອກມາ ເຮົາກໍຈະເຫັນວ່າຮາກມັນຂາວໆແບບນີ້ເລີຍ. ຂອບໃຈທີ່ຮັບຊົມຄລິບວິດີໂອຂອງມີໂຮມຟາມ ແລ້ວພົບກັນໃໝ່ໃນຄລິບວິດີໂອ.